າມາໂລດແຫຼະ ເງິນບໍ່ທັນໄດ້ຈ່າຍກໍເອົາມາ ເອົາມາໂລດ ເປັນ ອໍ ເປັນຫຍັງ ເພິ່ນວ່າເພິ່ນໄດ້ຄົບແລ້ວ ແລ້ວເພິ່ນໂທມາຖາມວ່າຢ້ານບໍ່ໃຫ້ ເຮົາບໍ່ໃຫ້ເອົາລົງ ເອົາມາເອງ ເອົາ ໂອ້ ມັນສີ ມັນຂຶ້ນນຳສີເນາະ ໂອ້ຍ ຊ່ຳນີ້ກໍເຫຼືອແຫຼະແລ້ວ ຊ່ຳຣີສອດເນາະ ໂອ້ ເຫຼືອແຫຼະ ຮະ ສະບາຍດີ ກິນເຂົ້າບໍ່ນະ? ອໍ ກິນເຂົ້າກັບມ່ວງສຸກ ປ້າແກ້ວ ສະບາຍດີປ້າແກ້ວ ມາເຕັມຢູ່ກັບຫຼັງເຮືອນສາວເທືອງພີ່ນ້ອງ ມາເບິ່ງສາວເທືອງກັນ ໂອ້ ສາວເທືອງມາເສຍຫຍ້າ ເສຍຫຍ້າບໍ່? ມັນແຫ້ງລະ ຄິດກັບໄຟໃສ່ກອງຂີ້ເຫຍື້ອນະ ມັນປຽກ ຝົນຕົກ ເສຍພວມບໍ່ທັນໄດ້ຕົກດອກ ຖ້າມັນຕົກດອກນີ້ມັນນັ້ນ ມັນລາມໄປທົ່ວເບິດ ອໍ ຮະ ເດືອດຫຍັງ? ບໍ່ໄດ້ເດືອດບໍ່? ບໍ່ ບໍ່ໄດ້ເດືອດ ລາວເສຍຫຍ້າຊື່ໆ ເສຍຫຍ້າຊື່ ເສຍອອກ ຢ້ານມັນໃຫຍ່ແລ້ວມັນເປັນດອກ ມັນກະລາມໄປທົ່ວເບິດ ດູແຮງ ຮະ ດູແຮງ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ ພີ່ນ້ອງທາງໃນບ້ານເພິ່ນມາ ໂອ້ ເອົາມາໂລດແຫຼະ ເງິນບໍ່ທັນໄດ້ຈ່າຍກໍເອົາມາ ເອົາມາໂລດ ເປັນ ອໍ ເປັນຫຍັງ ເພິ່ນວ່າເພິ່ນໄດ້ຄົບແລ້ວ ແລ້ວເພິ່ນໂທມາຖາມວ່າຢ້ານບໍ່ໃຫ້ ເຮົາບໍ່ໃຫ້ເອົາລົງ ເອົາມາເອງ ເອົາ ໂອ້ ມັນສີ ມັນຂຶ້ນນຳສີເນາະ ໂອ້ຍ ຊ່ຳນີ້ກໍເຫຼືອແຫຼະແລ້ວ ຊ່ຳຣີສອດເນາະ ໂອ້ ເຫຼືອແຫຼະ ເຫຼືອແຫຼະ ນາຍບ້ານຍັງລົງມືເພີ່ມ ເນາະ ແມ່ນແຫຼະ ຝີມືພໍ່ແພດບໍ່ ຄັນໄດ້ລິງ ແມ່ນໆ ນາຍບ້ານກໍຍັງຊົມ ຜູ້ອື່ນຊິບໍ່ຊົມບໍ່ພີ່ນ້ອງ ກໍຊົມຊິລູກບ້ານ ງາມລາວວ່າ ນາຍບ້ານວ່າຊິມາເອົາແບບຢ່າງໄປເຮັດລາວວ່າ ເຮືອນຫຼັງນີ້ ບໍ່ເຄີຍເຫັນລາວວ່າ ບໍ່ເຄີຍເຫັນແຫຼະພີ່ນ້ອງ ມັນເປັນເຮືອນນອກ ເຮືອນຕ່າງປະເທດເນາະ ນັ້ນເດ້ ເປັນເຮືອນຕ່າງປະເທດພີ່ນ້ອງເອີຍ ໂອ້ ເພິ່ນອຸກໃຈຢ້ານສາວເທືອງບໍ່ໄດ້ເພິ່ນວ່າ ຄືໝູ່ ໂອ້ ມັນຊົງມັນເດ້ພີ່ນ້ອງ ນັ້ນເດ້ ສາວເທືອງລາວເຮັດຫຍັງເນາະ ຕັດພາບມາລາວເສຍຫຍ້າ ຕັ້ງແຕ່ເຮັດຫຍັງນະ ກິນເຂົ້າບໍ່? ຮະ? ສະບາຍດີ ກິນເຂົ້າບໍ່ນະ? ອໍ ກິນເຂົ້າກັບມ່ວງສຸກ ປ້າແກ້ວ ສະບາຍດີປ້າແກ້ວ ມາເຕັມຢູ່ກັບຫຼັງເຮືອນສາວເທືອງພີ່ນ້ອງ ມາເບິ່ງສາວເທືອງກັນ ໂອ້ ສາວເທືອງມາເສຍຫຍ້າ ເສຍຫຍ້າບໍ່? ມັນແຫ້ງລະ ຄິດກັບໄຟໃສ່ກອງຂີ້ເຫຍື້ອນະ ມັນປຽກ ຝົນຕົກ ເສຍພວມບໍ່ທັນໄດ້ຕົກດອກ ຖ້າມັນຕົກດອກນີ້ມັນນັ້ນ ມັນລາມໄປທົ່ວເບິດ ອໍ ຮະ ເດືອດຫຍັງ? ບໍ່ໄດ້ເດືອດບໍ່? ບໍ່ ບໍ່ໄດ້ເດືອດ ລາວເສຍຫຍ້າຊື່ໆ ເສຍຫຍ້າຊື່ ເສຍອອກ ຢ້ານມັນໃຫຍ່ແລ້ວມັນເປັນດອກ ມັນກະລາມໄປທົ່ວເບິດ ດູແຮງ ຮະ ພໍໄປພໍມາ. ເພິ່ນກໍຊິມາຖ່າຍສາວເທືອງອີກ ຈະເບິ່ງດູແຮງ. ດູບໍ່ສາວເທືອງ? ຮະ? ດູບໍ່? ກໍບໍ່ປານໃດ ກໍໄປພໍມາ. ເຈາະຫວ່າງໃດນ້ຳນະ? ຮະ? ເອົາອັນແນວມາໃສ່ນີ້ນະລະ ອາລິງ ອາລິງ ລິງເອີຍ ເອົາແນວມາ ເອົາກະຖັງມາໃສ່ຂີ້ດິນອັນນີ້ແຫຼະ ໄປຖອກໃສ່ນັ້ນນະ ບ່ອນມັນເປັນຫຼຸມ. ພີ່ນ້ອງເອີຍ. ເອີ ທັດ ທັດ ຮ້ອງເອົານ້ອງມາ ນີ້ ຮຸບເອົາແລ້ວໄປຖອກໃສ່ໂຕມັນເປັນຫຼຸມນະ ບ່ອນລົດທ່ຽວນະ ຖັງຢູ່ຂ້າງໃນຫັ້ນລູກ. ອໍ ຊິເອົາໄປຖອກວ່າມັນເປັນຂຸມເປັນບໍ່. ອັນເດ້ ບ່ອນມັນເປັນຂຸມນັ້ນນະ. ໂອ້ ນາຍບ້ານເຖິງກັບມາຊົມ ເພິ່ນວ່າງາມໆ. ຊ່າງຕຽມເມືອແລ້ວພີ່ນ້ອງ ບາດນະ ຄ່ຳແລ້ວເນາະ ປ້າແກ້ວ. ເປັນໃດ ນາຍບ້ານມາຊົມວ່າເຮືອນເຈົ້າງາມ ເຈົ້າຄວາມຮູ້ສຶກຕອນນີ້? ເພິ່ນເວົ້າບໍ່? ອ້າວ ເພິ່ນວ່າຊິເອົາໄປເຮັດບາດໜ້າ ເຮັດໃຫ້ລູກ ຊິເຮັດແບບນີ້ລາວວ່າ. ສະບາຍເດ້ ສະບາຍ. ຮະ? ຫາເກັບຈອກເກັບຫຍັງເງິນໜັກ. ເອີ ເມືອແລ້ວ ຊ່າງກຽມເມືອລະ ໄປເມືອອະນາໄມ. ນີ້ພີ່ນ້ອງເອີຍ ເຮັດ ພັດເຮັດໃຫຍ່ໂລດເນາະ ປ້າແກ້ວ. ໂອ້ ເພິ່ນວ່າງາມບໍ່? ແມ່ນ. ເອົາ ຫຼັງບາດສີ່ຫ້າມື້ເພິ່ນມາເລາະເບິ່ງ. ຮະ? ຍາມມື້ແລງບາດສາມສີ່ມື້ເພິ່ນມາເລາະ. ເອົາແລ້ວ. ອັນໃດແບບມັນຈະເປັນແຄບເນາະ ເຮືອນງາມກໍຊິເປັນເຮືອນແຄບ. ກາແກ້ວ ນີ້ເພິ່ນວ່າເຮືອນບໍ່? ສະບາຍດີ. ຈົ່ງໄວ້ບໍ່? ແມ່ນ ຫາມັດແລ້ວເນາະ. ຫຼືວ່າຊິມາຖ່າຍຮູບຄູ່ກັບລຸງຄຳດີບໍ່? ຈະ ໄດ້ເດີນະ. ຖ່າຍຄູ່ຈະໂກ້ ລຸງກໍໄດ້ ຖ່າຍໃນກົວຈະໂກ້. ບໍ່ໄດ້ແລ້ວເນາະ. ຄະລຳເນາະ. ຄະລຳໄດ໋ ມັນ ເຮືອນເຂົາຍັງບໍ່ໄດ້ຂຶ້ນ ເຈົ້າຊິໄປຖ່າຍແບບນັ້ນບໍ່ໄດ້. ໂອ້ ຖ່າຍຮູບຊື່ໆກໍບໍ່ໄດ້ ລູກຈັ່ງໃດ. ຊັ້ນກໍເຈົ້າຂອງເຮືອນຂຶ້ນໄປນອນ ບໍ່ຕ້ອງເອົາ. ເອົາກະຕິກໃນ ມັນຄະລຳໄດ໋ເນາະລຸງ. ໂດຍ. ໄລ່ລົງໄວ້. ອໍ ໂຕ ເຈົ້າເບິ່ງພາບ. ເມືອບໍ່ ເມືອເອົາຖົງບໍ່? ງາມເລີຍ. ງາມບໍ່? ເຈົ້າຍອມສີມືຕົວເອງບໍ່ດຽວນີ້? ເອົາເລີຍ ເອົາ ມືດແທ້ນີ້ເນາະ. ສີແດງຕົງເນາະ. ຖ່າຍໄດ້ ຖ່າຍໄດ້ເລີຍ. ຖ່າຍປ້າແກ້ວ ໂອ້ ຖ່າຍໄດ້ແລ້ວ ຊິເມືອລະເນາະ ປ້າແກ້ວ. ບໍ່ໄດ້ບອກເດ້ປ້າແກ້ວ. ເອີ ນັ້ນແຫຼະ ເຮືອນເຮົາ ມັນມີແຕ່ຂີ້ອັນນັ້ນທັງເບິດຫັ້ນນະ ມັນແປ້ນ ຊິເປັນວ່າແຕ່ຄັນບໍ່ຢູ່. ແມ່ນບໍ່? ມັນກໍຄ່ອຍສະອາດໄປ ຂີ້ຝຸ່ນທັງໝົດເນາະ. ນີ້ໆ ແບບວ່າຕື່ນແຕ່ເຊົ້ານະ ເຈົ້າເຊັດອັນນີ້ເດີ. ເຈົ້າຈະດູນະ ດູຢູ່ແລ້ວ. ເຈົ້າຕ້ອງດູຕິ. ເຈົ້າເຊັດໂລດ. ຕ່າງວຽງກະກຽມຕຽມເມືອໄດ້ບາດນີ້. ນ້ຳໃນກະຕິກເດ້ປະ ໂຕເຊຍ ຖ້າຈະຄິວ ລຽບບໍ່ນາບໍ່ນາເລີຍ ໂຕນີ້ນະ ເທແລ້ວຈັ່ງເທແຕ່ຂ້າງນີ້ເດ້. ໂອ້ ພີ່ນ້ອງ ນ້ອງແຕ່ກັບນ້ອງບອຍໄປຍາດອູ່ສາວເທືອງແລ້ວ ບໍ່ມີອູ່ນັ່ງແລ້ວໂປບ. ໄປ. ສາວເທືອງ ເອົາເລີຍ ພໍ່ແພດເບິ່ງຄລິບຕົວເອງບໍ່ເຮັດຫຍັງບໍ່? ແມ່ນ. ເອົາເລີຍ. ຮະ ເຈົ້າເມືອວຽງໃໝ່ຕຸ້ມນະ. ໄປບ້ານນະ. ບ້ານຊິເອົາໄປໄວ້ເດ້ ອັນນີ້ນະຊິເອົາເມືອ. ເຈົ້າໄວ້ຕົວນີ້ກໍໄດ້ລະ ອອກພຸ້ນ ທາງນອນນະ. ເອົາຂຶ້ນໄວ້ນີ້ ເອົາຂຶ້ນໄວ້. ເອົາມາ ຊິເອົາຂຶ້ນໄວ້ນີ້. ຢ່າໄດ້ ຢ່າເອົາເມືອເດ້. ບໍ່ ຊິເອົາຂຶ້ນໄວ້ໃນ ຂ້ອຍຊິຂຶ້ນຫາລັອກ. ມາລະ ເອົາໄວ້ໃຫ້ກໍໄດ້ໄວ້. ຂຶ້ນໄວ້ ໄວ້ກິນມື້ອື່ນ. ໃຜກໍຢາກໄວ້ເນາະ. ຢ່າ ຂ້ອຍບໍ່ຊື້ໄດ້ມື້ອື່ນ. ໃຫ້ມາວັດໄວ້ໜ້ອຍເດ້. ນີ້ແຫຼະພີ່ນ້ອງເອີຍ. ວັດໄວ້ນະ ມີລົງບໍ່ລົງ. ໂອ້ ຄັກໆໆໆ ບາດສ້າງຈົນອັນນັ້ນພີ່ນ້ອງ. ໂອ້ ພີ່ນ້ອງເອີຍ ເຮັດລຽບຮ້ອຍ. ລັອກໄວ້ ກັນລົມພັດ. ແຍງເຮືອນນີ້ ແຍງເຮັດຫຍັງ? ແຍງມັນງາມ. ເອົາລະ ລາວດີ ລາວດີໃຈພີ່ນ້ອງ. ທາງນີ້ຍັງບໍ່ໄດ້ອັດໄວ້. ບໍ່ຈ່ອຍວ່າອີກນະ. ແມ່ນ. ອັດກັນບໍ່ ດີກວ່າ ຕັນເລີຍ ຕັນເລີຍ. ຢ່າໄປຝືນໃຫ້ມັນໃໝ່ເດ້. ຂ້ອຍໄດ້ເຫັນ ເປັນບໍ່ຂ້ອຍນະ ເປັນແລ້ວອີ່ຫຼີ. ເປັນ ຄັກບໍ່ ຄັກບໍ່? ພໍດີອັດຄັກ ພໍດີຖ່າຍຄັກເນາະ. ເອີຍ ມີຄືກັນເຈົ້າ. ນີ້ ອັນນີ້ນະ ໃຜກໍເຮັດເປັນເບິດ. ຄືນ້ອງແຕກໍດຽວໃຫ້ຜົວລາວເຮັດກໍໄດ້ ງ່າຍໆ. ເອີ ຄັນມີໄມ້ເສດ ໄມ້ອັນລີດ. ເອີ ນີ້ແຫຼະພີ່ນ້ອງ. ບໍ່ຈ່ອຍ ເອົາໄປ ເມືອບໍ່ ຂວດງາມໆ ເນາະ. ເອີ ໄດ້ຂາຍເຂົ້າລົດຢູ່ເຮືອນນ້ອງແຕກັນ ພີ່ນ້ອງເອີຍ. ນ້ອງແຕຢືມຂີ່ໄປແລ້ວ ລາວເອົາໄປພຸ້ນ. ໄປແລ່ນກ່ອນ ແລ່ນກ່ອນ. ພີ່ນ້ອງ ລົດເຮົາ ນ້ອງແຕເພິ່ນຢືມຂີ່ໄປ. ໂອ້ ມີໝານ້ອຍ ເພິ່ນລ້ຽງມາ ຂີ່ໝານ້ອຍ. ໂອ້ ລຸງແກ້ວເທ ພີ່ນ້ອງເອີຍ ແຖວນະ. ໂອ້ ແລ້ວແລ້ວ ເຮືອນລາວກໍໄດ້. ສ້າງເມືອລະ ເຮົາຊິເມືອຄືກັນ ເມືອເຮືອນຊິຖ່າຍໃຫ້ເບິ່ງເດີພີ່ນ້ອງເດີ. ພີ່ນ້ອງ ມາຮອດເຮືອນຮອດຊານ ເປັນເມຍນັ່ງເຊົາຮົ່ມຢູ່ຕຽງນັ້ນເດ້. ເອົາແລ້ວບາດແລ້ວ ອຶບ ຮອດລົດຈຸບຈັບ ຊື້ນົມພີ່ນ້ອງເອີຍ. ລູກກໍຍັງກິນນົມຢູ່ ລູກສາວກໍໄດ້ ເບິດອາທິດລະແກັດ ແກັດລະ 250,000 ລະຄູ່ມື້ນີ້. ອັນນີ້ 250,000 ລະ ນົມແລັກຕາຊອຍນີ້ ທັງຜ່ອນລົດນີ້ ແລ້ວກໍ ເອົາ ສະບາຍດີເຖົ້າ. ເຮັດຫຍັງໃນນີ້ດຽວນີ້? ນັ່ງພັກຜ່ອນ ຂ້ອຍຄ້າງລົດເຂົ້າໄວ້. ຮະ? ເອົ້າ ແຕ່ງໂຕຊິໄປທາງໃດນີ້? ຮະ? ປົກກະຕິ ຂຶ້ນມາແຕ່ວັດເຊົ້ານີ້ ບໍ່ທັນໄດ້ປ່ຽນເຄື່ອງເລີຍ. ໂອ້ ລົງໃສ່ບາດເຊົ້ານີ້. ແມ່ນ. ນີ້ຖ້າຂ້ອຍຊື້ນີ້ມານີ້ ມາເບິ່ງເດີ. ຫຍັງ? ປາມາປີ້ງໃຫ້ລູກກິນ ຜານໃສ່ຕູ້ເຢັນ. ປາ ຂ້ອຍວ່າຢູ່ ບໍ່ມີແນວກິນ ເຫັດມັນກໍຢ່າອອກລະ. ແລ້ວ ເຫັດມັນຢ່າອອກເລີຍ ໄປຊື້ປາທີ່ມັນ ຄິດແຕ່ເຫັດນະ ເຈັບທ້ອງເນາະ. ແລ້ວລູກໄປໃສເບິດ? ອີຫຼ້າກໍຫຼິ້ນຢູ່ໜ້າບ້ານເດ້ ອ້າຍຫາກໍມາແຕ່ນາ ຢູ່ເຮືອນຍ່າພຸ້ນໄງ. ໄປນາຕິ. ເຈົ້າເດ້ ນົມອີຫຼ້າເບິດ ຈົນໄດ້ໄປຊື້ຢູ່ເຮືອນອານ້ຳກ່ອງໜຶ່ງ ແລ້ວມາກິນ. ເອົາ ເອົາ ເອົານົມນີ້ກໍໄດ້. ເອົານົມກ່ອນເນາະ ມັນຊິຕົກແຕກ. ອັນເດ້ ລູກສາວມາແຕ່ຊິໄດ. ເອົາ ສະບາຍດີລູກສາວ. ສະບາຍດີ. ມາແຕ່ຊິໄດ? ມາແຕ່ຫຼິ້ນຢູ່ພຸ້ນ. ຊ່ຳບໍ່? ນ້າພໍ່ຊື້ປາມາປີ້ງໃຫ້ຫຼານກິນ. ຫິວເອົາ. ຂ້າວເດີ ປານິນບໍ່? ແມ່ນ. ໂອ້ ໄປພາຢູ່ຕຽງນຳແມ່ພໍ່. ຄືຍ້ອນແທ້ນະ ນະ ນົມອີຫຼ້າໄດ້ມາແລ້ວລູກ. ຂຶ້ນຕຽງໄວ້ໝົດຄົບ. ອ້າຍເຮົາໄປຢູ່ເຮືອນຍ່າຕິ? ເອົາແລ້ວບາດນີ້ ຄືເຮັດແນວນັ້ນອ້າຍເຮົານະ. ງົວເຂົ້າມາບໍ່ ມັນກິນຫົວສີໄຄເບິດນະ. ຢູ່ຂອງແນວຮົ້ວ ແບບເຮືອນອານ້ຳລາວ ບໍ່ໄດ້ເຮັດຮົ້ວໄວ້. ຂາຍເຄື່ອງຕິ. ຊື້ປານິນພີ່ນ້ອງເອີຍ. ປານິນ. ງົວເຂົາມາກິນຫົວສີໄຄອັນນີ້ ຫັ້ນເດ້. ເອົາເລີຍ ຄືເຮັດແນວນີ້ຫວາ ງົວກໍໄດ້. ຕາຈະຮ້າຍແທ້ອັນນີ້. ເຮີ້ຍ ເຈົ້າຫັກເອົາຫົວສີໄຄນີ້ຕິ ຫຼືງົວມາກັດກິນ? ເອົາເລີຍ. ຮະ? ເອົາວະ. ນີ້ເອົານົມລູກເຂົາໄວ້. ປານິນ ປານິນ. ປານິນ. ອໍ ອີ່ຫຼ້າຫິ້ວເຂົ້າໃນຕິ. ເອົາເລີຍ ລົດໄຟຟ້າອ້າຍນີ້ ນີ້ຊິເປັນບ່ອນເອົາແມວນອນກາງຄືນພີ່ນ້ອງ. ເຮົາເອົາແມວອອກມານອນຢູ່ນອກໄວ້. ນີ້ຊິເປັນບ່ອນດັງໄຟພີ່ນ້ອງເອີຍ ເຮັດກິນ. ເຮົາເອົາຟືນຕັດໃສ່ກະສອບນະພີ່ນ້ອງເອີຍ. ນີ້ ເຮົາໄປແກ່ເອົາແລ້ວ ເຮົາກໍມາຕັດ ຕັດ ເຮົາບໍ່ໄດ້ມີດັງຖ່ານເດີພີ່ນ້ອງ ເຮົາດັງຟືນ. ກໍບັກໂມສະມາເປັນໝາກນີ້ນ້ອຍ. ຮະ? ກໍບັກໂມສະມາເປັນໝາກນີ້ນ້ອຍ. ແມ່ນບໍ່? ໂອ້ ທາງຫຼັງບ້ານກໍໄດ້. ໂອ້ ຂຸດຂຸມພີ່ນ້ອງ ອັນນີ້ເດ້ ເຮົາຂຸດຂຸມວ່າຊິປູກໝາກມ່ວງ ຍັງບໍ່ໄດ້ປູກຢູ່. ໜ້າບ້ານ ອາໄສວ່າໃຫ້ມັນເຮັດຮົ່ມນີ້ ອາໄສວ່າເຮົາມີເງິນມີຄຳ ເຮົາກໍອອກມາເຮັດກະເທີບອອກມາ ພໍໄດ້ນັ່ງຫຼິ້ນ ແລ້ວນັ່ງຮົ່ມມ່ວງຫຼິ້ນເລີຍຫັ້ນນະ ຄວາມໝາຍນະ ແຜນການນະ. ເຮົາຂຸດຂຸມໄວ້ ຝົນຕົກມານ້ຳເຕັມ ແລ້ວຈັ່ງເອົາຝຸ່ນໃສ່. ຮະ? ໂອ້ ໄຟດັບພີ່ນ້ອງເອີຍ. ແລ້ວພໍໄດ້ແສງໂຊລາເຊວນີ້ແລ້ວ ເຮົາກໍໄດ້ ຢູ່ກໍໄດ້ ມັນມືດ ເຮົາກໍໄຂປະຕູແລ້ວກໍສ່ອງເຂົ້າ ໄຂໜ້າບ້ານນີ້ເດ້ ແລ້ວເຮົາກໍຊິສ່ອງເຂົ້ານີ້. ໂອ້ ພັດລົມໄອນ້ຳພ້ອມເນາະ. ນີ້ຊິເປັນເຮືອນບ່າວໂອລິຫຼັງນີ້ ວາງຈອດລົດເພິ່ນອັນນີ້. ໂອ້ ບ່າວໂອລິລ້າງລົດບໍ ຄືໃໝ່ແທ້ ນັ້ນເດ້ ລົດເພິ່ນ. ອ້າວ ແມ່ຍ່າໄປພຽງແມ່ ຊິໄດ້ປາກີ້ນະ. ຮະ? ປາກີ້ເດ້ຊະ ມັນຢູ່ເພິ່ນເດ້. ສະບາຍດີແມ່? ສະບາຍດີ. ມາເຕີມເງິນເດ້. ມາຊື້ເອົາບັດ. ຮະ? ຂໍເງິນແດ່ ຂໍເງິນມາໃຊ້ 2,000 ນີ້ບໍ່? ເອົານຳຍ່ານະແມ່. ຍ່າລາວບໍ່ມີຜູ້ຫາເງິນແລ້ວຄູ່ມື້ນີ້ເນາະແມ່. ກໍເວົ້າເປັນພາລະໃສ່ຜົວກູກໍຍາວ. ບໍ່ ຢ່າເວົ້າແບບນັ້ນໄດ໋ ກະລຳເດ້ນະ ຫ້າມເວົ້າຈັກເທື່ອເດີແບບນັ້ນນະ. ນ້ອງເອີຍ ເຮົາຊິເມືອເຮັດກິນເຮັດຢາກກ່ອນບາດນີ້ພີ່ນ້ອງເອີຍ. ເມືອເກັບໄປຕະ ແກັດເບຍບ່າວໂອລິເດ້ນີ້ພີ່ນ້ອງເອີຍ ເພິ່ນຄ້າຂາຍ. ເຈົ້າຊິຈູດຂີ້ເຫຍື້ອຕິເຖົ້າ? ຮະ? ອັນນີ້ໜອງກອຍປູນພີ່ນ້ອງເອີຍ. ບໍ່ແມ່ນໄດ໋ວ່າເຮົາບໍ່ຖົມ ເວລາເຮົາຢາກກອຍເຮັດຫັ້ນເຮັດນີ້ ເຮົາກໍກອຍ. ຢ່າງເຊັ່ນເຮັດຫ້ອງບ່າວໂອລິຢູ່ຫັ້ນ ເຮົາກໍກອຍຢູ່ນີ້. ເພິ່ນສາບຫ້ອງນ້ຳຫ້ອງໃນ ເຮົາກໍອັນນັ້ນ ກອຍຢູ່ນີ້ເດ້ຊະພີ່ນ້ອງ. ອັນນີ້ຫ້ອງເກັບລົດເຮົາ ອັນນີ້ທາງຫຼັງບ້ານນີ້ພີ່ນ້ອງເອີຍ. ແລ້ວກໍເກັບເຄື່ອງເສື້ອຜ້າພີ່ນ້ອງເອີຍ ເກັບເສື້ອຜ້າໜ້າແພທີ່ເພິ່ນຂາຍນີ້ ນັ້ນເດ້ ເກັບໄວ້ ຮີດໄວ້ ບໍ່ມີໜ້າບ້ານ ແມ່ນຊັ້ນວາງຂາຍໜ້າບ້ານແລ້ວ ເຮັດຮ້ານເນາະ. ໄປ ເຮົາມາເຮັດກິນນະ. ຮ້ອນແຮງພີ່ນ້ອງເອີຍ ຊິໄດ້ພັກຜ່ອນກ່ອນບາດນີ້. ເສື້ອຕົວໃດ? ນີ້ພີ່ນ້ອງ ຕຽງອັນນີ້ ເຮົາເກັບໄມ້ມາຕໍ່ແຕ່ເອົານີ້ເດ້ ມັນເປັນສອງໂຕເດ້ ນີ້ ເຮົາຕໍ່ໄມ້ໃຜບ້ານ ເຮັດລີກເອົາຊື່ໆນີ້ ຕັດໄມ້ໃຜບ້ານ ບໍ່ມີແປ້ນປູ ກໍເລີຍຕັດໄມ້ໃຜບ້ານເປັນລີກ ເປັນລີກເອົາໄປຂໍເພິ່ນ. ເອົາ ພີ່ນ້ອງ ຄລິບນີ້ຊິຈົບຄລິບສ່ຳນີ້ກ່ອນ ເມື່ອຍແຮງພີ່ນ້ອງເອີຍ ໄປເຮັດວຽກກໍໄດ້ມື້ນີ້ ຊິໄດ້ຈົບຄລິບລົງ ຊິເຮັດກິນເຮັດຢາກກິນແລງກ່ອນບາດນີ້.